ເຖົ້າແລ້ວ ມັກກິນຈັ່ງຊີ້ ບໍ່ ນະ ກິນເຂົ້າກັບກະແລັມບັດນີ້ ຮູ້ວ່າແຊບ ຮູ້ວ່າແຊບ ແຕ່ບໍ່ຮູ້ວ່າອີຫຍັງ ເອົາມາ ເອົາມານຳແມ່ຊັ້ນ ນີ້ບໍ່ແມ່ນ ລອງເບິ່ງດູ ເຮັດ ໂອ້ ໃສ່ກະຕິກຄັກເດີນີ້. ມີປາຢູ່ບໍ່ເດ້ເນາະ? ໜອງນາບໍ່ໄດ້ເພິ່ນພີ່ນ້ອງ. ຄຳວ່າເຫັນບ່ອນນີ້ແມ່ນແລ້ວ ບໍ່ຕູນວ່າ ຄຳນ້ຳໜ້ອຍຊິມີສິດຊິໄດ້ກິນມັນຢູ່ນີ້. ເອົາເນາະພີ່ນ້ອງ ກະເໝາະວ່າຊັ້ນຊະເນາະ ແບບວ່າເອົາປາຂຶ້ນມາຍ່າງ ແລ້ວກະຕ້ອນຮັບປີໃໝ່ພີ່ນ້ອງເອີຍ ເຂົ້າລາວບໍ່ແລງນີ້ ລາຍການເລີຍເນາະ. ເອົາ ພໍດີທາງບໍ່ຕູນໄດ້ອອກມາທາງນາບ່າວໄດເພິ່ນເນາະ ກະມາຢ້ຽມຢາມຖາມຂ່າວເນາະ ທາງສາວຈ້ອຍ ຫຼືວ່າສາວແຕວເຮົານັ້ນເອງພີ່ນ້ອງເອີຍ ຄືຈັ່ງວ່າໄດ້ອອກມາຂົນມັນຊ່ອຍທາງບ່າວໄດບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນກັບບໍ່ຕູນໃນຄລິບນີ້ເນາະ ກະບໍ່ໄດ້ໄປທາງໃດພີ່ນ້ອງເອີຍ ພໍດີທາງບໍ່ຕູນມານີ້ແຫຼະ ມາບ້ານບ່າວໄດເພິ່ນ ພໍດີໄດ້ຖືໂອກາດແວະຢ້ຽມຢາມຖາມຂ່າວທາງສາວແຕວເພິ່ນກ່ອນເນາະ ເປັນຈັ່ງໃດແດ່ພີ່ນ້ອງເອີຍ ຄືຈັ່ງວ່າໄດ້ມາຂົນມັນ ບໍ່ໄດ້ໄປຂາຍເຄື່ອງຂາຍຂອງຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ ຫຼືວ່າທາງບ່າວໄດເພິ່ນຈ້າງບໍ່ເນາະ. ກໍບໍ່ໄດ້ໄປທາງໃດພີ່ນ້ອງເອີຍ ທາງບໍ່ຕູນກໍໄດ້ ພຸ້ນລະ ມື້ແລງນີ້ກໍຈັກຊິວ່າແນວໃດແຫຼະເນາະ ຖ້າວ່າມີເວລາເນາະ ກະຊິຊື້ແນວຢາກແນວກິນນີ້ແຫຼະພີ່ນ້ອງເອີຍ ເມືອກິນເຂົ້າກັບຄອບກັບຄົວເນາະ ປີໃໝ່ແລ້ວ ຄືເວົ້າຫັ້ນແຫຼະເນາະ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ເນາະ. ແຕ່ກະຄືເວົ້າຫັ້ນແຫຼະ ທາງທີມງານໝູ່ຄູ່ກະຊິໄດ້ພົບປະສັງສັນກັນຢູ່ບໍ່ ຫຼືວ່າຈັ່ງໃດເນາະ. ເອົາ ດຽວລໍເບິ່ງລໍຊົມນຳກັນພີ່ນ້ອງເອີຍ ເພາະວ່າມັນກະຄືເວົ້າຫັ້ນແຫຼະ ໜຶ່ງມາກະຮ່າງກາຍກະບໍ່ຄ່ອຍແຂງແຮງພໍປານໃດ ສອງເນາະ ກະເວົ້າເລື່ອງເງິນເລື່ອງຄຳນີ້ແຫຼະພີ່ນ້ອງເອີຍ ແຕ່ວ່າໄດ້ຫຼິ້ນໄດ້ກິນໄດ້ ກະວ່ານານໆທີກະແມ່ນຢູ່ ກະວ່າມັນກະແນ່ນອນແຫຼະ ຕ້ອງມີຄ່າໃຊ້ຈ່າຍເນາະ ກະຟັງເບິ່ງເນາະພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ທາງບໍ່ຕູນຊິພາພີ່ພານ້ອງເຂົ້າໄປຫາທາງສາວຈ້ອຍເພິ່ນກ່ອນ ເປັນແນວໃດແດ່ ໄດ້ມາຮັບຈ້າງຂົນມັນໃຫ້ບ່າວໄດບໍ່ ຫຼືວ່າຈັ່ງໃດ ມາຊ່ອຍບໍ່ ຫຼືວ່າຈັ່ງໃດເນາະ. ໂອ້ ທາງບ່າວໄດເພິ່ນນີ້ເຖົ້າແກ່ມັນພຸ້ນເດ້ພີ່ນ້ອງ. ເອົາ ແຕ່ກ່ອນອື່ນກ່ອນຊິໄປເນາະພີ່ນ້ອງເນາະ ກະທາງບໍ່ຕູນກະບໍ່ມີຫຍັງເນາະ ຕອບບຸນແທນຄຸນທາງພໍ່ແມ່ພີ່ນ້ອງ FC ກະໃນມື້ນີ້ເນາະ ກະ 31 ທັນວາພີ່ນ້ອງເອີຍ ກະຊິສົ່ງທ້າຍປີເກົ່າ ກະຕື່ນມາມື້ອື່ນກະແມ່ນຕ້ອນຮັບປີໃໝ່ແຫຼະເນາະ. ກະທ້າຍໆຄລິບເນາະ ຫຼືວ່າຕົ້ນຄລິບນີ້ ໃນຄລິບນີ້ກະມີແຕ່ຄຳອວຍພອນອວຍໄຊ ທາງບໍ່ຕູນກະໄດ້ ທີ່ຈະສົ່ງເຖິງຫາທາງພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ. ກະຂໍໃຫ້ປີໃໝ່ປີນີ້ເນາະ ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ໃນຄອບໃນຄົວເດີ ໄປໃສມາໃສ ເດີນທາງກັບບ້ານກັບຊ່ອງ ກະຂໍໃຫ້ເດີນທາງຕະຫຼອດປອດໄພເນາະ ບໍ່ວ່າຊິຢູ່ໃກ້ຢູ່ໄກກະຕາມແຕ່ ຄ່ອຍໄປຄ່ອຍມາເດີພີ່ນ້ອງເດີ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ໃຫ້ຈະເລີນຮຸ່ງເຮືອງເນາະ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ ປີໃໝ່ຊິຮອດແລ້ວເນາະ ສິ່ງໃດທີ່ມັນບໍ່ດີກໍຂໍໃຫ້ຜ່ານໄປກັບປີເກົ່າ ໃຫ້ມີແຕ່ສິ່ງດີໆລະເຂົ້າມາໃນຊີວິດ ໃນຄອບໃນຄົວ ເບິດ. ບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ສາທຸເດີ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ເບິ່ງຄັກແລ້ວ ທາງບໍ່ຕູນວ່າຊິໄດ້ເອົາແຫມາລົງໜອງປານີ້ແຫຼະບາດນີ້. ຊ່ວງນັ້ນພີ່ນ້ອງຈຳໄດ້ບໍ່? ຫວ່ານຕອນນັ້ນນ້ຳນັ້ນຫຼາຍຫຼາຍແຖວນີ້ນະ ເຕັມຢູ່ເນາະ. ບັດນີ້ມັນບົກບາດນີ້ ຄືຊິໄດ້ກິນຢູ່ດອກບໍ່ຕູນວ່າ ຄຳລົງຊ່ວງນີ້ນະເນາະ. ເອົາ ດຽວລໍເບິ່ງລໍຊົມນຳກັນພີ່ນ້ອງເອີຍ. ໄປ ຜູ້ດຽວບໍ່ຕູນຊິພາພີ່ພານ້ອງໄປເບິ່ງພຸ້ນແຫຼະ. ກຳລັງກົ້ນມັນຢູ່ເນາະ. ພາກັນອອກມາກັບບ່າວບຸນບ້ານປ່າເພິ່ນສອງຄົນ. ຄືຈັ່ງວ່າໂຈມທ້ອງມາລະບາດນີ້ ທາງນັ້ນກໍໄດ້ເນາະ. ແມ່ນໃຜເດ້ນັ້ນພີ່ນ້ອງເອີຍ. ນາລາວນີ້ມັນກໍຄັກຢູ່ແຫຼະອັນນີ້ເນາະ. ຊື້ປາມາປ່ອຍນີ້ ຮອດຍາມນີ້ກໍເອົາປາມາຂາຍນີ້ ເລື່ອງຢູ່ເດ້ນີ້. ຄືຊິເຂົ້າບ້ານເຂົ້າຊ່ອງໄປແລ້ວ ເບິ່ງຖຽງຮ້າງຈົ່ງໂປ່ງຢູ່. ໃຜເຮີຍຄືກົ້ມກະຈູດກະຈີດຢູ່? ເປັນຫຍັງເດ້ບາດນີ້? ເປັນແນວໃດນ້ອງ? ໂດຍ ສະບາຍດີ. ສະບາຍດີ. ຫ້ວຍ ເປັນຫຍັງອັນນັ້ນ? ເຈັບທ້ອງ. ເຈັບທ້ອງຫຍັງອັນນະ? ເຈັບທ້ອງນ້ອຍ. ເອົ້າ ມັນເຈັບທ້ອງອັນນີ້ບໍ່? ເປັນກະເພາະນີ້ບໍ່? ໂດຍ. ບໍ່ໄດ້ກິນເຂົ້າຊັ້ນບໍ່? ຮະ? ບໍ່ໄດ້ກິນເຂົ້າບໍ່? ກິນແລ້ວ. ກິນແລ້ວ. ໂດຍ. ທາງເຈົ້າເປັນນ້ອງສາວຈ້ອຍບໍ່? ໂດຍ. ໂອ້ ຫາກະພໍ້ໂຕຈິງສິ່ງຈິງເພິ່ນພີ່ນ້ອງເອີຍ. ຕາຍ ພັກຜ່ອນຊະນ້ອງ ເຈັບແຕ່ດົນແລ້ວ. ຫາກະເຈັບມື້ນີ້. ຫາກະເຈັບມື້ນີ້. ໂດຍ. ມາກົ້ນມັນເພິ່ນນີ້ບໍ່? ໂດຍ. ຮັບຈ້າງບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ວ່າໄດ້ນີ້ ກິນຢາເຂົ້າໄປແລ້ວ. ກຳລັງຊິກິນ. ກິນແມ້ຊະນ້ອງ ກິນແມ້ ກິນເຂົ້າ ກິນເຂົ້ານຳແຫຼະ. ຖ້າເບິ່ງກ່ອນຊິກິນຢາເບິ່ງ ມັນຊິຜິດຢູ່ບໍ່ພີ່ນ້ອງ? ບໍ່ຕູນຊື້ອັນນີ້ໄດ໋ ຂະໜົມປັງມາໄວ້ໃຫ້ເພິ່ນນີ້ນະ. ອັນຫຍັງເພິ່ນເອີ້ນວ່າ ມີກະແລັມນຳບໍ່? ນີ້ໆໆໆ ຕາຍ ຊ່າງເປັນແທ້. ເຂົ້າເຊົ້າບໍ່ໄດ້ກິນຊ້ຳບໍ່ຈັກ ຈັ່ງເຈັບທ້ອງເຈັບໄສ້. ກິນ. ກິນຢູ່. ໂດຍ. ເອົາຂະໜົມປັງອະ ຮອງທ້ອງເອົາ. ໂດຍ. ແບ່ງໆກັນໃຊ້ອັນທັງອັນນັ້ນເດ້ ສາວຈ້ອຍເດ້ ທັງອັນນັ້ນເດ້. ມີຈັກຄົນມາກົ້ນມັນກົ້ນຫຍັງນະ? ສອງເອື້ອຍນ້ອງ. ສອງເອື້ອຍນ້ອງ. ເມຍອ້າຍນັ້ນ. ເມຍບໍ່ໄດ້ນຳ. ໃຫ້ຫຼານເຈົ້ານີ້ ສິນໄຊ. ເອົາມາ ກິນບໍ່? ແບ່ງກັນໄປ. ຖ້າເຈັບທ້ອງແລ້ວກໍພັກຜ່ອນເທົ່ານັ້ນແຫຼະເຮີ້ຍ ເນາະ. ບໍ່ໄຫວເດ້ ເຫັນວ່າກໍເວາະ ເຈັບທ້ອງ ເຈັບທ້ອງກະເພາະຊ້ຳ. ມັນຕົ້ນເດີຂອງເຮົານະ. ເອົາແມ່ສາວຈ້ອຍເອີຍ. ໂດຍ. ສະບາຍດີເດີເຈ້. ໂດຍໆ ເອົາ ບໍ່ໄດ້ຂາຍເຄື່ອງບໍ່? ໂດຍໆ ບໍ່ມີທຶນ ນະ ເອົາໄວ້ ບໍ່ມີທຶນວ່າຊັ້ນ. ຂາຍໄດ້ໄປຊື້ເຂົ້າ. ຂາຍໄດ້ໄປຊື້ເຂົ້າ. ໂດຍ. ໂອ້ຍເນາະ ກົ້ນມັນກ່ອນວ່າຊັ້ນຊະ. ໂດຍ. ຫາເງິນກ່ອນ ມື້ອື່ນໄປດອງແມ່ເຖົ້າ. ເນາະ ນອນພັກຜ່ອນນັ້ນແຫຼະ ແບ່ງກັນເດີ ກິນ ກິນຮອງທ້ອງ. ແມ່ເອົາບ່ວງຕັກ. ພາກັນມາກົ້ນແຕ່ເຊົ້າພຸ້ນຕິ? ໂດຍ. ໂອ້ ມາແຕ່ເຊົ້ານີ້. ເຮຍໄລ່ເພິ່ນໃຫ້ແບບໃດນະ? ສອບ 10 ພັນ ສອບ 10 ພັນ ສອບ 10 ພັນ. ກົ້ນເປັນກະສອບ. ກໍນັ່ງຂຶ້ນ ນັ່ງພຸ້ນບໍ່? ນັ່ງໃສກໍນັ່ງໄດ້ ນອນໂລດແຫຼະ ພັກຜ່ອນໂລດແຫຼະ. ນອນໂລດ. ເຈັບທ້ອງເຮັດໄດ້ຊັ້ນເນາະ ໂລກກະເພາະນີ້ອັນຕະລາຍຢູ່ເດ້ພີ່ນ້ອງເອີຍ ກໍໄດ້ເຈັບ. ອັນທຳອິດນະເຊົາແລ້ວ. ລາວໄປກິນຕຳອັນໝາກເດື່ອນີ້ຕຳເບິ່ງ. ແມ່ນບໍ່? ໂດຍ. ແມ່ນບໍ່? ໂອ້ຍ ມັນກໍແມ່ນຫັ້ນແລ້ວ. ອັນນີ້ໂຕພິດນີ້ແຫຼະ ສຳຄັນເລີຍແຫຼະນີ້ນະ. ກັບອັນຫົວສີໄຄ. ແລ້ວກໍກ້ອຍ. ກ້ອຍພ້ອມ. ບໍ່ ຍາມນີ້ບໍ່ມີ. ແມ່ນນະ ໂຕນີ້ນະໝາກເດື່ອ ແຈ່ວ ແຈ່ວຫົວສີໄຄ. ທຳອິດນີ້ ເຊົ້ານີ້ນະເປັນແນວນີ້ນະ ແຕ່ວ່າເຊົາ. ໂດຍ. ໂອ້ ມາກິນອີກ ມາກິນອີກ ຢ່າເດີ ຈື່ໄວ້ເດີ. ເຈັບເອົາຄັກນີ້ ເຈັບອີ່ຫຼີໃດ໋ ຂະໜາດບໍ່ເປັນກະເພາະກໍຍັງເຈັບໃດ໋ພວກນີ້ນະ. ໂອ້ຍ ອອກຮ້ອນຄືຈັ່ງເນາະ ບໍ່ບຸນ. ໂອ້ ເນາະ. ເອົາ ບ່ວງໃຫ້. ພັກຜ່ອນ ພັກຜ່ອນ ກິນເດີ ມັນຊິລະລາຍອັນນັ້ນນະ. ກະແລັມມັນຫຍັງ ມີຂະໜົມປັງນຳແດ່ ເນາະ. ກິນໂລດນ້ອງເອີຍ ຮອງທ້ອງໄວ້ນຳ. ຊິເມືອກິນຢາກ່ອນບໍ່? ຈະຄືບໍ່ເອົາລົດເມືອກິນຢາກ່ອນນີ້? ຢາກິນແລ້ວ. ຮະ ກິນແລ້ວບໍ່? ກິນແລ້ວເດ້ນະ ບໍ່ບຸນ. ນີ້ ອໍ ຢາແອນຕາຊິນບໍ່? ຂ້ອຍກໍບໍ່ມີຢາອີ່ຫຍັງຈັກຢ່າງເລີຍເດ້ ຂ້ອຍກໍໄດ້. ຮອງທ້ອງໂລດ ກິນໂລດ ເພື່ອມັນເຢັນໆໃນທ້ອງນັ້ນນະ. ກິນໂລດ ນີ້ໆ ກໍໄຄແດ່ເດ້ນີ້ເນາະ. ແມ່ນ ຄົນກະເຈາະກະເຈາະເຂົາ. ເນາະ ມາຄືນັ່ງກະຈູດຢູ່. ເນຍ ກໍດີຂຶ້ນແລ້ວ. ຢ່າໄປກິນມັນແຫຼະ ຂອງແນວນີ້ ເຮັດໄດ້ຊະ ອັນນີ້ຍັງໂຕດີເດ້ນີ້ ນີ້ ຄືວ່າບຸນເວົ້ານະ. ໝາກເລື່ອ. ຄືຊິ ເບິ່ງ ດຽວຂ້ອຍໄປຖາມເບິ່ງເຈ້ເພິ່ນກ່ອນເດີ. ໄປແມ່ ໄປຖາມເບິ່ງດູ ເຈ້ເພິ່ນກ່ອນ ດຽວ ໂດຍ ຊິກັບມາພີ່ນ້ອງເອີຍ. ພຸ້ນແຫຼະ ເມືອແລ້ວຂ້ອຍຊິ ພຸ້ນແຫຼະ ອາໄສເຮຍເພິ່ນແລ້ວມື້ນີ້. ເຖົ້າແກ່ສວນມັນ ເຖົ້າແກ່ສວນມັນເດ້ ແມ່ນເຮຍໄລ ແມ່ນບໍ່ທີບແຖວນີ້ພີ່ນ້ອງເອີຍ. ໂອ້ ແຕ່ວ່າຂາຍຈັກເທື່ອຈັກລ້ານ. ງົວກິນແຕ່ເຊົ້ານີ້ ງົວຫຼາຍໂພດ. ເອົ້າ ງົວມັນກິນມັນ. ໂດຍ. ໂອ້ ເຕັມໝົດແຕ່ເຊົ້ານີ້. ໝູມີຄົນເຝົ້າຕິ? ໂດຍ. ຄືເວົ້າແຫຼະຊັ້ນ ຄຳວ່າແນວນະ. ເຈົ້າເປີດປະຕູຮົ້ວປະນີ້. ແນມເບິ່ງຄືຊິວ່າເຮັດຮົ້ວອ້ອມຢູ່ຊັ້ນດອກ ຄືຈັ່ງວ່າໄປເຂົ້າໄດ້ໃດ ເປີດປະຕູໄວ້. ຊິແລ້ວ ງົວຫຼາຍ ບໍ່ມີຄົນເຝົ້ານີ້. ເພາະວ່າຊ່ວງແລ້ງເພິ່ນກໍຕົກແລ້ງມາເພິ່ນປ່ອຍເນາະ. ໂດຍ. ມັນຈັກງົວໃຜງົວຢ່າເນາະ ຄືວ່າຫັ້ນແຫຼະ. ອັນນີ້ນ້ອງຄົນ ຕິດກັບນ້ອງຫຼ້າ. ຕິດກັບນ້ອງຫຼ້າ. ໂດຍ. ເພາະວ່າທາງບໍ່ຕູນກໍບໍ່ເຄີຍເຫັນຈັກເທື່ອ. ໂດຍ. ຫາກັບພໍ່ນີ້. ນີ້ແຫຼະ ຜູ້ເອົາຜົວດົງກຶມ. ຄົນນີ້ບໍ່? ໂດຍ. ຜົວດົງກຶມ. ໂດຍ. ເອົາບ້ານດົງກຶມຂຶ້ນໄປນັ້ນບໍ່? ທາງ ໄລ່ດົງກຶມ. ແຊບບໍ່? ປັບໝາກສິບບໍ່? ບໍ່ໃຫ້ອີກ. ຕາຍ ວ່າຊິຂໍບັກຊາວຢູ່ ວ່າບໍ່ໃຫ້ມັນບັກສິບເນາະ ໂພດໂພ. ບັກຊາວບໍ່? ວ່າເບິ່ງ. ໃຫ້ເພິ່ນກິນໂລດ ໄດ້ຫຍອກເພິ່ນ ດີແລ້ວບໍ່ໃຫ້ນັ້ນນະ. ຂຸດຢູ່ພຸ້ນ ເພິ່ນໃຫ້ກໍເລີຍມາຂຸດຢູ່ນີ້. ບໍ່? ໂດຍ. ທາງພຸ້ນໃກ້ຊິແລ້ວແລ້ວບໍ່ຊະ? ຍັງຢູ່. ໂອ້ ມຸມນັ້ນພຸ້ນ ເມຍບໍ່ໄດ້ເພິ່ນພີ່ນ້ອງ. ມື້ອື່ນບໍ່ໄດ້ມາ ມື້ອື່ນ. ມື້ອື່ນນະ ໄປ ໄປດອງມື້ອື່ນ. ໄປງານແຕ່ງ. ໂດຍ. ງານແຕ່ງໃສນະ? ງານແຕ່ງແມ່ເຖົ້າ. ງານແຕ່ງແມ່ເຖົ້າ. 10 ລ້ານ. ວົນແລ້ວ ໄວລຸ້ນຍັງສູ້ບໍ່ໄດ້. ຂະໜາດວ່າຜູ້ເຖົ້າເດ້ນີ້ເນາະ ກະລອງ 10 ລ້ານພຸ້ນ. ໂດຍ. ກັບເຈົ້າເດ້ ຊິເອົາຢູ່ບໍ່? ບໍ່ຄອງ. ບໍ່ຄອງ. ໂອ້ຍ ເນາະ ຢູ່ໃນບ້ານນີ້ບໍ່? ໂດຍ. ແມ່ເຖົ້າຢູ່ບ້ານນາກອຍໂຄກພຸ້ນ. ພໍ່ເຖົ້າຢູ່ນີ້ ບ້ານນີ້. ກະລອງເພິ່ນບໍ່ຫຼຸດ 10 ລ້ານເນາະ. 10 ລ້ານບໍ່ຫຼຸດ. ໂອ້ ແມ່ນມີຄຳບາດໜຶ່ງບໍ່? ຄຳພ້ອມ. ໂດຍ. ປາດໂທ້ ບໍ່ທຳມະດາເດ້ນີ້ເນາະ. ເຂົາກໍຖ່າຍໃຫ້ເຖົ້າກ່ອນ ຢ້ານມັນມີລາຄາເດ້. ເຮັງໜັກຊັ້ນ ຄຳເວົ້ານັ້ນນະ ຂະໜາດຊ່ຳນີ້ຍັງບໍ່ໄດ້ຢູ່ ຖ້າໃຫ້ເຖົ້າເຮັງແລ້ວໂລດ. ແລ້ວໂລດ. ຊິບໍ່ໄດ້ຊ້ຳເຮົາອະ. ເອົາອີ່ຫຼີແຫຼະເນາະ ບໍ່ໄດ້ເດ້ເຮີ້ຍ. ກິນກ່ອນ. ກິນ ກິນ. ເອົາ ທາງນີ້ກໍແມ່ ເອົາ ເອົາ ແບ່ງກັນບາດນີ້. ໂອ້ຍ ນັ້ນແຫຼະ ກິນກໍຍັງວ່າມີແຕ່ກິນ ມີແຕ່ຄະລຳເອົາຫັ້ນແຫຼະ ກ່ຽວກັບໂລກກະເພາະນີ້ນະ ຮັກສາຍາກໃດ໋ ເປັນຫຍັງມານະ. ຕິງໂຕບໍ່ໄດ້ເລີຍ. ນອນໂລດ ນອນໂລດ ພັກຜ່ອນໂລດ ບໍ່ເປັນຫຍັງດອກ ບໍ່ເປັນຫຍັງ ນອນໂລດ ພັກຜ່ອນໂລດ ນອນຢຽດທ້ອງ ນັ້ນເອົາ. ໄດ້ໝອນຢູ່ນີ້. ໝອນກໍມີນັ້ນ ພັກຜ່ອນຊະ. ໄດ້ຜົວຜູ້ອັນຢູ່ນັ້ນເນາະ ແຕ່ວ່າຍັງບໍ່ໄດ້ມີລູກມີເຕົ້າລະຫວາ? ຍັງ. ເປັນແນວໃດ ຄືຈັ່ງວ່າໄດ້ປະຢ່າຮ້າງກັນ? ຫຶ? ຜົວຫຼິ້ນຢາ. ພົວພັນນີ້ ອັນນີ້ມັນກໍຍາກແຫຼະພີ່ນ້ອງເອີຍ ທີ່ວ່າແນວໃດ. ເອົາກັນໄດ້ຈັກປີນະ? ປີດຽວ. ເອົາກັນໄດ້ປີໜຶ່ງ. ໂດຍ. ໄດ້ຜູກຄໍຕໍ່ແຂນແລ້ວບໍ່? ໂດຍ. ແຕ່ງງານແລ້ວ? ແຕ່ງ ຍັງບໍ່ທັນໄດ້ແຕ່ງ. ຍັງຢູ່? ໂດຍ. ຜູກແຂນຢູ່ນຳກັນ. ຜູກແຂນນ້ອຍຊື່ບໍ່? ໂດຍ. ແຊບຢູ່ບໍ່? ກິນບໍ່? ຊິແກະໃຫ້. ບໍ່ນາ ຂ້ອຍຊື້ມາຝາກແລ້ວກິນໂລດນາ ບໍ່ຍາກດອກຂ້ອຍນະ. ຢ້ານວ່າກົ້ນມັນເມື່ອຍໆ ຊິກໍໄດ້ຊື້ເອົານີ້ແຫຼະ ແນວຫວານໆ ເຢັນໆ ນີ້ແຫຼະ ພໍໄດ້ມາຕ້ອນຊະດອກວ່າ. ເບິ່ງນ້ອງກັນເດີ. ຮະ? ຊິເອົາເຂົ້າດ້ວຍ. ອ້າວ ກິນກັບເຂົ້າບໍ່? ເອົາ ດີໃດ໋ ມັນບວກກັບອາກາດມັນແດ່ນະ ເອົາຮ້ອນໆນີ້ ອາກາດຮ້ອນນີ້ຕ້ອງອັນນີ້ລະວ່າ ແນວເຢັນໆນະ. ບໍ່ຕ້ອງເກງໃຈເດີ. ເອົາໂລດໄດ໋ ສາວຈ້ອຍ ບໍ່ໄດ້ຍາກເດ້ ຢາກກໍກິນໂລດ. ວາຍບໍ່? ວາຍນະ. ວາຍເລີຍ. ໂດຍ ເອົາວາຍກໍວາຍ ຊັ້ນລອງເບິ່ງດູ. ອັນ ອາຫານ ປາຄາງຄົກ. ໂດຍ. ດີແລ້ວໄດ້ກິນປາຄາງຄົກ ອີ່ຫຼີ. ໂດຍ. ນັ້ນແຫຼະ ກິນຂອງຄາວແລ້ວກໍກິນຂອງຫວານຕາມ. ມັນຈັ່ງແຊບ. ແຊບບໍ່? ແຊບ. ມັນອອກຫວານໆຕິເຮີ້ຍ. ໂດຍ. ເອົາກິນຊັ້ນ. ເຖົ້າແລ້ວ ມັກກິນຈັ່ງຊີ້. ບໍ່? ກິນເຂົ້າກັບກະແລັມບັດນີ້. ເປັນຫຍັງອີກ? ໂອ້ຍ ມັນຕົກກະຊື່ກະໄຫ້. ເອົາຢາຢູ່ນີ້. ເອົາບໍ່ເຂົ້າ? ເອົາ ກິນເຂົ້ານຳໂຕກະໄດ້. ບໍ່ ແຕ່ວ່າກະມັກຄືກັນ ສ່ວນໂຕຂ້ອຍກະໄດ້. ໂດຍ. ມັນຫວານ ມັນແຊບຫັ້ນນະ. ມັນແຊບ. ບໍ່ໄດ້ວ່າເຖົ້າດອກ ກະຂ້ອຍກະເຄີຍກິນຄືກັນ. ກິນ ແຊບບໍ່? ຄົນບ້ານເຮົາມັກກິນຈັ່ງຊີ້ນະ. ແມ່ນ. ເອົາເຂົ້າໃສ່ນຳ. ຍຳບໍ່ໄດ້. ແຄ້ນລະບາດນີ້ ຕາຍຄັກ. ເອົານ້ຳຄຽງຂ້າງ ນ້ຳຄຽງຂ້າງ. ໂອ້ຍເນາະ ຫາກະມາບໍ່ ຜູ້ນ້ອງນີ້ນະ? ຫາກະມານີ້ບໍ່? ຕອນນັ້ນຂ້ອຍມາ ຕອນນັ້ນຄືບໍ່ເຫັນບໍ່? ມາຫຼາຍມື້ແລ້ວ. ມາຫຼາຍມື້ແລ້ວ. ຕອນນັ້ນເພິ່ນໄປແລ້ວ ຕອນນັ້ນ. ໄປແລ້ວບໍ່ຕອນນັ້ນນະ? ໂດຍ. ໄປໃສນະ? ໄປນຳຜູ້ບ່າວແລ້ວ. ໄປນຳຜູ້ບ່າວ. ບັດນີ້ຜູ້ບ່າວຖິ້ມບໍ່ ຈັ່ງກັບມາອີກນີ້? ຜູ້ບ່າວໄປຫາເງິນ. ຜູ້ບ່າວໄປຫາເງິນປະ. ເອົ້າເຮີ້ຍ ຄືບໍ່ລົງນຳກັນ? ບໍ່ມີເງິນເຮັດບັດ. ຜູ້ບ່າວເລີຍລົງໄປກ່ອນ. ໂດຍ. ຜູ້ບ່າວໄປເຮັດງານຫຍັງນັ້ນ? ງານທຸລຽນ. ງານທຸລຽນ. ໂດຍ. ສວນທຸລຽນບໍ່? ໂດຍ. ພາກໃຕ້ພຸ້ນນັ້ນນະເນາະ. ໂດຍ. ກິນບໍ່ຄັກ. ນັ່ງເອົາໂລດ ເປີດເອົາຄັກໆນັ້ນ ຕິບເຂົ້າຫັ້ນນະ. ເປີດເນາະ. ກິນໂລດ. ແລ້ວບັດນີ້ກໍເລີຍກັບມາ ບັດນີ້ມາຢູ່ນຳເອື້ອຍບໍ່? ໂດຍ. ຢູ່ທ່າຜູ້ບ່າວຢູ່ນີ້ແຫຼະ. ຢູ່ທ່າຜູ້ບ່າວຢູ່ນີ້. ໂດຍ. ຜູ້ບ່າວຕິດຕໍ່ມາຫາຢູ່ລະຫວາ? ຕິດຕໍ່ຢູ່. ຕິດຕໍ່ຢູ່ເນາະ ໄກຢູ່ຊັ້ນ. ຜູ້ບ່າວບ້ານໃດ? ຢູ່ບ້ານກຸດບອນ. ບ້ານກຸດບອນ ກຸດບອນຢູ່ທາງໃດ? ເມືອງຫຍັງ? ເມືອງຈຳພອນ. ເມືອງຈຳພອນ. ໂດຍ. ເມືອງຈຳພອນ ພຸ້ນເດ້ເນາະ ລົງທາງຫຼັກ 3 ພຸ້ນເດ້ເນາະ. ໂດຍ. ແມ່ນບໍ່? ໂດຍ. ບ້ານກຸດ ແມ່ນ ຮະ? ກັບເມືອງຈຳພອນ ມັນຕ້ອງພຸ້ນເດ້. ຄືວ່າບ້ານຜົວຢູ່ນີ້. ເອົ້າ ກໍເມືອງຈຳພອນນີ້. ກິນເຂົ້າ ເອົາບໍ່ເຂົ້າ? ສະຫຼຸບແລ້ວເພິ່ນຢູ່ບ້ານເມືອງໃດ? ເມືອງຈຳພອນ. ກັບເມືອງຈຳພອນນັ້ນ ເຮົາວ່າແມ່ນພຸ້ນ ລົງທາງພຸ້ນເນາະ. ໂດຍ. ຄຸຍໄດ້ຈັກເດືອນແລ້ວພຸ້ນນີ້? ປີປາຍ. ປີປາຍແລ້ວ. ແມ່ນບໍ່? ແມ່ນ. ປະຜົວໄດ້ປີໜຶ່ງ. ຫາກະປະນີ້ນະ. ຜົວຫາກະປະນີ້. ປະລະຢູ່ໃຜຢູ່ມັນ ແລ້ວຫາກະແລ້ວເຮັດອັນນັ້ນ ເວົ້າກັນ. ບັດອັນຄຸຍກັບຜູ້ນີ້ໄດ້ປີປາຍແຫຼະ. ຜູ້ບ່າວອັນນັ້ນ ຜົວລົມຜູ້ສາວໃຫ້ເຮັດໃສ່ ແລ້ວກໍຂ້ອຍກໍລົມໃສ່ລາວເລີຍ. ຕ່າງຄົນຕ່າງເຮັດໃສ່ກັນນະອັນນີ້. ໂດຍ. ຜູ້ຜົວນັ້ນແອບນອກໃຈວ່າຊັ້ນຊະ ໄປຄຸຍຜູ້ສາວຊີ້ບໍ່? ໂດຍ. ແລ້ວທັງ ໂອນເງິນໃຫ້ຜູ້ສາວເທື່ອລະ 2 ລ້ານ. ປາດໂທ້ ໄລ່ເງິນມາຫັ້ນໃດ. ໂດຍ. ທັງເຈົ້ານັ້ນໄດ້ຮູ້? ຮູ້. ເວລາລາວອັນນັ້ນມາແຕ່ເຮັດວຽກ ແລະ ລັກເບິ່ງໂທລະສັບ. ແລ້ວເຈົ້າວ່າແນວໃດບາດນີ້? ບໍ່ໄດ້ວ່າຫຍັງລະ. ໄດ້ຕັກເຕືອນ ໄດ້ບອກພໍ່ບອກແມ່ເພິ່ນຢູ່ບໍ່ຊະ? ໂດຍ. ແລ້ວເພິ່ນວ່າແນວໃດ ທາງຜູ້ປູ່ຜູ້ຍ່າ ພໍ່ປູ່ແມ່ຍ່າ? ເຂົາກໍບໍ່ຢາກເສຍເງິນໃຫ້ ແລ້ວຂ້ອຍກໍແລ້ວເລີຍ. ຢູ່ໃຜຢູ່ມັນເລີຍ. ຫັ້ນລະ. ຊິວ່າແນວໃດເນາະ. ແລ້ວບັດນີ້ປະຢ່າຮ້າງກັນ ເພິ່ນໄດ້ ໃຜເປັນຄົນພາໄປ? ເພິ່ນແຫຼະ. ບໍ່? ໂດຍ. ເພິ່ນໄດ້ເສຍຄ່າລອງຄ່າສິນສອດໃຫ້ຢູ່ບໍ່? ບໍ່ໄດ້ເສຍຊ້ຳ. ໂດຍ. ຈີກໃບນ້ຳຕານລະຢາ. ໂດຍ. ຈົບ. ໂດຍ. ນ້ອງຢູ່ບໍ່ໄດ້ຫຍັງ. ໂດຍ. ຕາຍ ຄືງ່າຍຄືຫຼາຍແທ້ເຮີ້ຍ ເນາະຈ້ອຍ. ໂດຍ. ເຮັດນາເຂົາກໍບໍ່ໃຫ້ເຂົ້າອີກ. ເຮັດນາເຂົາກໍບໍ່ໃຫ້ເຂົ້າອີກ. ໂດຍ. ໂທ້ ກິນໂລດໂຕນະ. ຊ່າງວ່າແທ້ ເຮົາເວົ້າເພິ່ນກໍບໍ່ນັ້ນບໍ່ຊະ ທາງຜູ້ໃຫຍ່ສອງກ້ຳສອງຝ່າຍກະ. ປູ່ກໍເວົ້າວ່າ ຢ່າມັນ ລາວຊິຫຼິ້ນຜູ້ສາວກໍຢ່າ ແຕ່ລາວບໍ່ໄດ້ນອນນຳຜູ້ສາວ. ປູ່ນະເວົ້າແນວນັ້ນ. ໂດຍ. ມັນກໍເວົ້າບໍ່ຖືກແຫຼະ ຄຳເວົ້າແນວນັ້ນເນາະ ສາວຈ້ອຍ. ໂດຍ. ຜູ້ເຮົາຜູ້ເປັນພໍ່ເປັນແມ່ ເຮົາກໍຕ້ອງຕັກເຕືອນຕ້ອງບອກແຫຼະ ໃນເມື່ອລູກໂຕເຮັດບໍ່ດີແຫຼະ ເນາະ. ນອກຈາກວ່າເພິ່ນບໍ່ມັກນ້ອງ. ໂດຍ. ໃຫ້ທ້າຍທັງລູກນັ້ນ ເວົ້າບໍ່ຊ່າງຫັ້ນນະ ແຕ່ວ່າເພິ່ນມັນກໍບໍ່ຖືກຫັ້ນນະ ຄືເວົ້າຫັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ. ກິນກະເລັມແຮງເຈັບ. ເອົ້າ. ເຈັບກໍອົດກິນໃຫ້ໝົດ. ບໍ່ໄຫວໄດ້ສອງອັນ. ກິນກະແລັມເພາະວ່າແຮງເຈັບວ່າຊັ້ນ. ເອົາ ພໍດີແລ້ວ ຕ່າງພັກຜ່ອນກິນເຂົ້າກິນນ້ຳໃຫ້ເຊົາເມື່ອຍເຊົາມີແຮງ ແລ້ວຈັ່ງຄ່ອຍໄປລຸຍງານຕໍ່ອີກເນາະ. ບໍ່ໄດ້ເດີເຮີ້ຍ ພັກຜ່ອນກ່ອນ ມັນຊິເປັນລົມເປັນແລ້ງກ່ອນຫັ້ນແຫຼະ. ກິນເຂົ້ານຳກັນເດີ. ຈົນລືມເນາະ. ເອົາຂອງກິນບໍ່? ມີຫຍັງນະ? ຂອງກິນມີຢູ່. ມີຫຍັງແນວກິນ? ບໍ່ຈັກຊິເອີ້ນ. ເອົາ ແບບໃດ ມີຫຍັງ? ຕົ້ມໄກ່? ບໍ່ແມ່ນ. ຮະ? ຮູ້ວ່າແຊບ. ຮູ້ວ່າແຊບ ແຕ່ບໍ່ຮູ້ວ່າອີ່ຫຍັງ. ເອົາມາ ເອົາມານຳແມ່ຊັ້ນ ລອງເບິ່ງດູ. ຮູ້ວ່າແຊບ ບໍ່ຮູ້ຊິເອີ້ນວ່າແນວໃດວ່າຊັ້ນເນາະ. ແມ່ນຫຍັງດີບາດນີ້ພີ່ນ້ອງເອີຍ. ເບິ່ງ. ບໍ່ ຕົວນີ້ບໍ່ແມ່ນ. ເຮັດ ໂອ້ ໃສ່ກະຕິກຄັກເດີນີ້. ແຈ່ວ. ປັບ ປັບ ພີ້ ພີ້ ຕົວນີ້. ອາໂກ້ຍ ມີຫຍັງນີ້ເຮີ້ຍ? ແຊບ ຮູ້ວ່າແຊບ ແຕ່ບໍ່ຮູ້ວ່າອີ່ຫຍັງ. ມາແບບໃດດີບາດນີ້ສາວຈ້ອຍ? ຮູ້ແຕ່ວ່າແຊບ. ໂດຍ. ໃຜເປັນຄົນເຮັດ? ເມຍບ່າວໄລ. ເມຍບ່າວໄລ. ລອງຊິມເບິ່ງ. ແມ່ນຫຍັງດີບາດນີ້? ຮະ? ຢາກແລ່ນລົດ. ບໍ່ ໂອ້ຍ ແລ່ນໃສກໍບໍ່ແລ່ນເນາະ ເຈົ້າກໍເນາະ. ພຸ້ນ ລົງແລ່ນຂີ້ດິນພຸ້ນຕົວະ ລົດກະ ໄປ ລົງແລ່ນຂີ້ດິນພຸ້ນ ຢຽບຖ້ວຍນັ້ນ ບໍ່ແຮງນະ ບໍ່ໄດ້ກິນຊະແລ້ວເນາະ. ກ້ອງກັນກໍໄດ້ ກິນເຂົ້າກ່ອນ. ຫື? ກິນເຂົ້າກ່ອນ. ບໍ່ ໝູ່ບໍ່ບອກຊື່ ເຮົາກໍບໍ່ຢາກນັ້ນປານໃດເດ້ເຮົາ. ເຂົ້າເຢັນກໍມີ. ຍັງດີ ລາບປາບໍ່ຈັກ. ແມ່ນບໍ່? ຈັງຫວະ. ແຊບ. ຂ້ອຍເບິ່ງໄປເບິ່ງມາຄືລາບປາ ເນາະ ລາບປາດຸກບໍ່ຈັກ ປົ່ນປາດຸກບໍ່ຈັກ ຍັງຕຳເອົານະພີ່ນ້ອງເອີຍ. ແມ່ນຫຍັງຫັ້ນນະ? ຫຼິ້ນລົດຈານ. ໂອ້ຍ ເອົາກະແລັມໃຫ້ກິນ ເພິ່ນມາຮ້າຍກັນບາດນີ້ ບໍ່? ຫື? ຫ້າມ. ອ້າວ ໝໍນີ້ ບໍ່ໃຫ້ແລ້ວລູກ. ບໍ່ ລູກຫຼ້າ. ໂອ້ ນັກເລງອີ່ຫຼີເນາະ ກະເຊີນຊິໃຫຍ່ອັນນີ້. ໂອ້ຍ ຢ່າແຫຼະຊັ້ນ ມັນບໍ່ກິນແລ້ວ ສາວຈ້ອຍເອີຍ. ລູກເຈົ້າຮ້າຍແຫຼະ. ໂອ້ຍ ເອົາ ເວົ້າຫຍອກເວົ້ານົວຫົວມ່ວນຊື່ດອກພີ່ນ້ອງເອີຍເນາະ. ເອົາ ກະມີແຕ່ວ່າໄດ້ຈັກສອບລະກົ້ນມັນນະ? ຂ້ອຍມື້ນີ້ໄດ້ຢູ່ຫ້າ. ສອບລະ 10 ພັນ. ໂດຍ. ຫ້າສອບກະ 50. ມື້ນັ້ນກະຫ້າ. 10 ສອບກະແສນເນາະ. ມັນເປັນຫຍັງຄືຈັ່ງວ່າໄດ້ຂຸດເອົາແບບຊັ້ນນະ? ດິນມັນແຂງ. ອໍ ມັນແໜ້ນບໍ່? ມັນແດດນີ້. ແຕ່ເຮົາ ບໍ່ເຮັດເພິ່ນເດ້ລູກ. ຄືຊິບໍ່ໄດ້ເຮັດຫຍັງດອກ ບ່າວຕູນວ່າ. ໄປຊັ້ນພີ່ນ້ອງເອີຍ ຊິໄດ້ຂໍຈົບຄລິບ ປິດຄລິບກ່ອນ. ໂອດໂອ້ຍ ແລ້ວກັນບາດນີ້. ໄປ ຢູ່ດີມີແຮງ. ໂດຍ. ເຊົາໄວໆ ນ້ອງເອີຍ ທາງນັ້ນກໍເດີ. ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ບໍ່ໄດ້ແລ້ວ ຢ້ານນັ້ນ ອັນສິນໄຊແຫຼະ. ໂອ້ຍ ບໍ່ໄຫວລະ ປົບກ່ອນ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ. ພົບເຈີກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ລາແລ້ວ ສະບາຍດີເດີ.